ມື້ນີ້ນ້ອຍຈະພາມາຫຼິ້ນເກມເກມໜຶ່ງເນາະ ຊື່ເກມວ່າ ຍອງຍໍເນາະ. ໂດຍເຊິ່ງເກມນີ້ ຫຼືວ່າກິດຈະກຳນີ້ແມ່ນສອນໃຫ້ເຮົາຮູ້ຈັກຄຳວ່າໃຫ້ເນາະ. ເຊິ່ງຂ້າພະເຈົ້າຄິດວ່າການໃຫ້ເຮົາບໍ່ຈຳເປັນຕ້ອງເອົາວັດຖຸສິ່ງຂອງເງິນຄຳທີ່ມີຄ່າໃຫ້ສະເໝີໄປເນາະ. ເຮົາອາດຈະໃຫ້ກຳລັງໃຈ ໃຫ້ຄຳເວົ້າ ໃຫ້ຄຳຍ້ອງຍໍສັນລະເສີນໃນສິ່ງທີ່ວ່າເຂົາເຈົ້າເຮັດໄດ້ເນາະ. ກິດຈະກຳນີ້ແມ່ນເໝາະສົມຫຼາຍສຳລັບຄົນທີ່ວ່າຮູ້ຈັກກັນມາກ່ອນ ແລ້ວກະເໝາະສຳລັບທີ່ວ່າຈະເອົາໄປໃຊ້ໃນການຈັດຝຶກອົບຮົມມື້ສຸດທ້າຍເນາະ ຫຼືວ່າເອົາໄປໃຊ້ໃນບ່ອນເຮັດວຽກຕ່າງໆ ຫຼືວ່າຊີວິດປະຈຳວັນ ເຮົາກະສາມາດນຳເອົາໄປໃຊ້ໄດ້ເນາະ ໂດຍການທີ່ວ່າເຮົາໃຫ້ກຳລັງໃຈຄົນອື່ນ ຍ້ອງຍໍຄົນອື່ນ ເຮັດໃຫ້ຄົນອື່ນຍິ້ມໄດ້ເນາະ. ຂ້າພະເຈົ້າຄິດວ່າກິດຈະກຳນີ້ກະທຸກຄົນສາມາດເຮັດໄດ້ເນາະ. ກຸ່ມເປົ້າໝາຍຂອງການຫຼິ້ນກິດຈະກຳນີ້ກະແມ່ນອາດຈະເປັນໄວໜຸ່ມ ແລ້ວກະຜູ້ໃຫຍ່ ໂດຍເວລາທີ່ໃຊ້ຫຼິ້ນກະຊິປະມານ 5 ຫາ 10 ນາທີ. ອຸປະກອນທີ່ວ່າຈະໃຊ້ອາດຈະເປັນເຈ້ຍ A0 ຫຼືວ່າມາເກີເນາະ ເພື່ອໃຊ້ອະທິບາຍກະຕິກາ ໂດຍການຂຽນໃສ່ເຈ້ຍເພື່ອໃຫ້ຜູ້ເຂົ້າຮ່ວມເຂົ້າໃຈງ່າຍຂຶ້ນ ຫຼືວ່າຄູຝຶກອາດຈະບໍ່ໃຊ້ກະໄດ້ເນາະ ແລ້ວແຕ່ ຖ້າຫາກວ່າເຮົາຈະອະທິບາຍໃຫ້ຜູ້ເຂົ້າຮ່ວມສາມາດເຂົ້າໃຈໄດ້ຢ່າງຊັດເຈນ. ໂດຍຜູ້ນຳພາຈະໃຫ້ຜູ້ເຂົ້າຮ່ວມຊອກຫາຄູ່ຂອງຕົນເອງເນາະ. ຫຼັງຈາກໄດ້ຄູ່ສົນທະນາແລ້ວ ເຮົາກໍຈະແມ່ນໃຫ້ນັ່ງລຽນແຖວເນາະ ໂດຍການປິ່ນໜ້າເຂົ້າຫາກັນເນາະ. ແລ້ວກໍຂັ້ນຕອນຕໍ່ໄປແມ່ນໃຫ້ຕົກລົງກັນວ່າແຖວໃດຈະເປັນແຖວທີໜຶ່ງ ຫຼືວ່າແຖວທີສອງ ແລ້ວກໍຕົກລົງກັນວ່າແຖວໃດຈະເປັນຜູ້ຍ້ອງກັນກ່ອນເນາະ. ໂດຍ ມີຟາກໜຶ່ງ ມີຟາກສອງ ໃຜຊິເປັນ ໂອ້ ຟາກສອງ ເອົາເປັນວ່າໜຶ່ງແຖວນີ້ເນາະ. ໄດ້ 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 ເຂົ້າຄືກັນເບິດ. ເອົາຟາກໜຶ່ງຍົກມືຂຶ້ນກ່ອນ ຟາກໜຶ່ງ ຟາກສອງ ຍົກມືຂຶ້ນ. ໂດຍ ແລ້ວຂັ້ນຕອນຕໍ່ໄປລະແມ່ນຜູ້ເວົ້ານັ້ນເນາະ ຕ້ອງເວົ້າດ້ວຍຄວາມຈິງໃຈ. ເວລາເວົ້າເຮົາຕ້ອງສົບຕາຜູ້ຟັງເນາະ ຍ້ອງ ຫຼືວ່າເວົ້າໃນຂອບເຂດທີ່ວ່າ ຂອບເຂດຄວາມເປັນຈິງເນາະ. ຕົວຢ່າງ ຖ້າສົມມຸດວ່າເຮົາຍ້ອງຜູ້ຢູ່ຕໍ່ໜ້າເຮົາ ລາວເປັນຄົນຜິວຄ້ຳແບບນີ້ ເຮົາຊິໄປຍ້ອງລາວວ່າລາວເປັນຜິວໃສ ຄົນຂາວແບບນີ້ ເຮົາກະເກີນຄວາມເປັນຈິງ ກະຄືຊິເປັນໄປບໍ່ໄດ້ເນາະ. ໂດຍຕົວຢ່າງຂັ້ນຕອນເນາະ ກໍຄືສົມມຸດວ່າຜູ້ທີໜຶ່ງເປັນຜູ້ເວົ້າກ່ອນເນາະ ແມ່ນເຮົາຈະໃຫ້ຜູ້ທີໜຶ່ງເປັນຜູ້ບອກຜູ້ທີສອງວ່າ ໂດຍການເອີ້ນຊື່ເນາະ ວ່າຕໍ່ໄປແມ່ນໃຫ້ເຈົ້າຟັງຂ້ອຍເດີ ຂ້ອຍຊິເປັນຄົນຍ້ອງເຈົ້າກ່ອນ ແບບນີ້. ແລ້ວກໍຜູ້ທີໜຶ່ງກໍຍ້ອງຜູ້ທີສອງໄດ້ເຕັມທີ່ເນາະ. ໂດຍ ແລ້ວກໍຈົນກວ່າຄູຝຶກ ຫຼືວ່າຜູ້ນຳພາຈະສົ່ງສັນຍານວ່າເບິດເວລາແລ້ວ ເຮົາກໍຈະຢຸດເນາະ. ນີ້ນະ ຕັ້ງໃຈຟັງເດີ ຂ້ອຍຊິມາຍ້ອງເຈົ້າ. ຂ້ອຍຫັ້ນນະເຫັນເຈົ້າເຮັດວຽກນະ ບັກເກັ່ງໆໜຶ່ງ ໃຜກະຍ້ອງວ່າເຈົ້າເກັ່ງແນວນັ້ນແນວນີ້ນະ. ຂ້ອຍກະວ່າເຈົ້າຫັ້ນເກັ່ງເນາະ ໄປໃສຂ້ອຍກະວ່າເຈົ້າເກັ່ງ. ມື້ນີ້ຫັ້ນນະ ກະເປັນໂອກາດທີ່ດີໄດ້ມາເຈີເຈົ້າເນາະ ກະໄດ້ມາເຈີໂຕເປັນໆ. ແລະ ຫຼັງຈາກນັ້ນເຮົາກໍສະຫຼັບປ່ຽນກັນ ໂດຍການໃຫ້ຜູ້ທີສອງນັ້ນເປັນຜູ້ເວົ້າວ່າ ເມື່ອກີ້ຂ້ອຍເປັນຜູ້ຟັງເຈົ້າຍ້ອງຂ້ອຍແລ້ວ ແລະ ຕໍ່ໄປໃຫ້ເຈົ້າຟັງຂ້ອຍເດີ ຂ້ອຍຊິເປັນຄົນຍ້ອງເຈົ້າ. ແລ້ວກະຜູ້ທີສອງກໍຍ້ອງຜູ້ທີໜຶ່ງໄດ້ເຕັມທີ່ ຈົນກວ່າຄູຝຶກຈະສົ່ງສັນຍານວ່າເບິດເວລາເນາະ. ຫຼັງຈາກເຮົາເຮັດກິດຈະກຳນີ້ແລ້ວເນາະ ແລ້ວເຮົາມານັ່ງສະທ້ອນຄືນເນາະ ເພື່ອຖາມຄວາມຮູ້ສຶກຂອງແຕ່ລະຄົນວ່າເປັນແນວໃດເນາະ ລະຫວ່າງຜູ້ທີ່ຍ້ອງ ແລ້ວກະຜູ້ທີ່ຖືກຍ້ອງເນາະ ວ່າຮູ້ສຶກແນວໃດເນາະ. ແລ້ວຜູ້ທີ່ຍ້ອງຫັ້ນສະແດງອາການແບບໃດ ຈິງໃຈບໍ່? ເນາະ ຄວາມຈິງ ຄືເຮົາປົກກະຕິຖ້າເຮົາສົມມຸດບໍ່ລືມໃຜ ເຮົາຈະເປັນຄົນທີ່ມິດໆຢູ່ແລ້ວຫັ້ນນະ ຈະບໍ່ຄ່ອຍເວົ້າ ຈະເວົ້າສະເພາະເວລາທີ່ຕ້ອງເວົ້າ ແລ້ວກະຈຳເປັນຕ້ອງເວົ້າເທົ່ານັ້ນຫັ້ນນະ. ແລ້ວອ້າຍເຈງເຮັດໃຫ້ເຮົາຮູ້ສຶກວ່າ ຄັນເວລາທີ່ລາວບອກວ່າ ເວລາທີ່ເຮົາມາຝຶກກັບຄົນອື່ນທຳມະດາ ເຮົາກໍຈະເປັນຜູ້ຟັງທີ່ດີ ແຕ່ເວລາທີ່ເຮົາໄດ້ໄປເປັນຜູ້ນຳແທ້ແລ້ວ ລາວບອກວ່າເຮົາສາມາດເຮັດໄດ້ ເຮົາກໍໝັ້ນໃຈວ່າ ຈັ່ງໃດຂ້ອຍກໍເປັນໄດ້ຢູ່ແລ້ວຜູ້ນຳຫັ້ນນະ. ເຖິງວ່າມັນຈະຕ້ອງມີຂໍ້ປ່ຽນ ແກ້ໄຂ ປັບປ່ຽນນະ ເຮົາຕ້ອງແບບ ລາວຜັກດັນໃຫ້ເຮົາແບບຕ້ອງໄປໃຫ້ມັນເຖິງທີ່ສຸດໄດ້ຫັ້ນນະ ແບບເຮົາຕ້ອງສູ້ຈົນກວ່າວິນາທີສຸດທ້າຍ. ເຄັດລັບຂອງເກມນີ້ແມ່ນ ຜູ້ນຳພາເຮົາກໍສາມາດອອກແບບເກມ ອອກແບບກະຕິກາຕ່າງໆໄດ້ເນາະ ກໍແລ້ວແຕ່ ຕົວຢ່າງວ່າຜູ້ເຂົ້າຮ່ວມ ເຮົາສາມາດສະຫຼັບຄູ່ກັນເນາະ ເພື່ອແລກປ່ຽນກັນ ຍ້ອງກັນໄປກັນມາແບບນີ້ກໍໄດ້ເນາະ. ໂດຍ ແລະ ສຸດທ້າຍນີ້ເນາະ ຂ້າພະເຈົ້າກໍຢາກຂໍຝາກທ່ານຜູ້ຊົມເນາະ ວ່າຢາກໃຫ້ລອງເອົາໄປນຳໃຊ້ລອງເບິ່ງເນາະ ໂດຍຮັບຮອງວ່າມ່ວນຫຼາຍເນາະ. ຂອບໃຈ.